ຕັດເອົາໄມ້ປ່າຈາກປ່າຈາກດົງ ເອົາມາປຸກສ້າງເປັນເຮືອນຫໍ ພໍໄດ້ຢູ່ ພໍໄດ້ຊົນແດດຊົນຝົນ. ອາບັງເຈົ້ານີ້ປາຍນີ້ປີ ອາບັງກຣຳ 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 ກຣຳ ໄມ້ພຸງເນາະ. ໂອ້ ອັນນີ້ຫອຍ. ໂອ້ໂຕ ເອົາມາເບິ່ງອາຫານການກິນເຂົາເຈົ້າ ເຖິງວ່າຊິຢູ່ບ້ານປ່າບ້ານດົງກໍຕາມນີ້ ເຫັນບໍ່ ກະປູແດງມັນຮອດລະດູນີ້ມັນໄຕ່ເນາະ. ເຊໂປນ ຂ້ອຍບໍ່ຫ່າງເຈົ້າໄປ ຫຍຸ້ງຍາກພຽງໃດ ຈະຢູ່ຄູ່ໃຈໝາຍໝັ້ນ ຈະສຸກຫຼືທຸກ ຈະຂໍຢູ່ນຳເຈົ້າທຸກວັນ ຂ້ານີ້ບໍ່ປ່ຽນແປຜັນ ເໝືອນຄົນລະແລ້ວເຊໂປນ ເຊໂປນ ແຕ່ກ່ອນເປັນເຊລຳລຶກ ຕອນປາງມີເສິກ ປະຊາສຸທີຊອກຊ້ຳ ທຸກຄົນຕ້ອງຈາກ ພັດພາກຈາກຖິ່ນເຊໂປນ ຂ້ານີ້ຂໍຢູ່ດົນໆ ຈົນກວ່າຟ້າດິນສະຫຼາຍ ເຊໂປນ ວັນນີ້ຈະຕ້ອງເຮືອງຮຸ່ງ ສິ່ງທີ່ໝາຍມຸ່ງ ບ້ານເກີດບິດອນມານດາ ຂ້າບໍ່ຂໍຫ່າງ ທີ່ໄດ້ຮ່ວມພັດທະນາ ໃຫ້ສົມດັ່ງຄຳຄົນສາ ສຸມັງຄະລາ ໄດ້ກັບຄືນບ້ານ ເຊໂປນ ເຊີນຊວນກັບຄືນບ້ານເກີດ ຜູ້ມີກຳເນີດ ມາເກີດມາສ້າງຊ່ວຍກັນ ມາຮ່ວມແຮງໃຈ ແຮງກາຍດ້ວຍຄວາມໝາຍໝັ້ນ ມາຮ່ວມສ້າງສັນ ເຊໂປນໃຫ້ເປັນສາມໃຈ. ຕອນນີ້ຂ້ອຍກັບທີມງານໄດ້ເດີນທາງມາຮອດບ້ານ ຫຼືວ່າບ້ານນ້ຳຊ້າງທຸກຄົນ ເມືອງບົວລະພາ ແຂວງຄຳມ່ວນ ໄດ້ລຸຍຊົນນະບົດນີ້ ແຕ່ວ່າມາຊຸດນີ້ມີຄືຊຸດກ່ອນທຸກຄົນ ມາຊຸດກ່ອນເຮົາເຕັມມີແຕ່ຂີ້ຝຸ່ນນະ ໃນການເດີນທາງນີ້ ໂອ້ໂຫ ຂີ້ຝຸ່ນຫຼາຍນະ ແຕ່ວ່າມາມື້ນີ້ນີ້ ລຸຍກັບຂີ້ຕົມແລ້ວພີ່ນ້ອງ ເພາະວ່າກ້າວເຂົ້າສູ່ລະດູຝົນແລ້ວ ເສັ້ນຖະໜົນຫົນທາງແຖວນີ້ກະເຕັມໄປດ້ວຍຂີ້ຕົມ ເຕັມໄປດ້ວຍນ້ຳ ບາງເທື່ອເຮົາກໍໄດ້ ອາດຈະໄດ້ປະສົບພົບພໍ້ກັບຂີ່ລົດຕາກຝົນນະ ແຕ່ມັນກະອົດທະລົດດີນະ. ອັນນີ້ແຫຼະຄືການໄປທ່ອງທ່ຽວໃນຊົນນະບົດ ມັນກະເຈີຂີ້ຕົມແດ່ ຂີ້ຝຸ່ນແດ່ທຸກຄົນເອີຍ ແນວເລີຍເຮົາກໍລຸຍຢູ່ແລ້ວ ເພາະວ່າມັກໄປທ່ຽວຊົນນະບົດ. ມື້ນີ້ມາທີ່ບ້ານນ້ຳຊ້າງ ເມືອງບົວລະພາ ແຂວງຄຳມ່ວນນີ້ ກະເປັນບ້ານລຶກລັບອີກແຫ່ງໜຶ່ງທີ່ມີໄຟຟ້າໃຊ້ ແລະກະມີສັນຍານອິນເຕີເນັດ ເຂົາເຈົ້າຢູ່ແບບທຳມະຊາດ ທຳມະຊາດເລີຍ ຫາຢູ່ຫາກິນຕາມປ່າຕາມດົງ ຫາເຄື່ອງປ່າຂອງດົງມາເປັນອາຫານທຸກຄົນເອີຍ. ສະນັ້ນບັນຍາກາດຍາມແລງໆ ຊຸມເຮົາມາມື້ນີ້ເລີຍ ພາທຸກຄົນມາຕາມຕິດເບິ່ງວິຖີຊີວິດຂອງພີ່ນ້ອງຊົນເຜົ່າບຣູຕີເຮົານະ ເຂດພີ້ລະ ເຂດຫ່າງໄກສອກຫຼີກຂອງເມືອງບົວລະພາ ແຂວງຄຳມ່ວນ. ແລ້ວລະບໍ່ຈັດຈ້ອຍນະປີນີ້ ແຍະ ແລ້ວລະເນາະ. ໂອ້ ຫຼານສາວຜູ້ຕຳເຂົ້ານະໄປໃສລະ? ໄປຫາຫອຍ ໄປຫາຫອຍ. ໂອ້ ຄ່ຳແລ້ວລະມາເນາະ. ຫຼານສາວເຮົາມາປີກ່ອນໆ ຫຼານສາວລາວຕຳເຂົ້າຢູ່ນີ້ ທັງຕຳເຂົ້າທັງຟັດເຂົ້າ. ຍັງຫັ້ນຫຼານເຮົາພຸ້ນ. ອໍ ຜູ້ຍິງຫັ້ນ. ອໍ ຊາຍຫັ້ນເດ້ ຫົວໂລ້ນ. ຫົວໂລ້ນໆ ມີແຕ່ນຸ່ງຊົງນຸ່ງເຊີເລີຍ. ເພິ່ນກຳລັງແລ້ວແລ້ວເນາະ. ຊູໄປຊູກ່ອນນີ້ແຫຼະ ພໍ່ເຖົ້າຍັງປ່ວຍນີ້ ເຊແລ້ວ ເຊແລ້ວ. ໂອ້ ພໍ່ເຖົ້າເຮົາມາປີແລ້ວນີ້ ພໍ່ເຖົ້າບໍ່ສະບາຍຢູ່ເທິງເນາະ. ໂອ້ ເພິ່ນເຊແລ້ວເນາະ. ເຊແລ້ວ. ໂອ້ ເສຍໃຈນຳ. ຍັງແຕ່ເຈົ້າກັບຫຼານບາດນີ້. ເອີ ຫຼານກັບລູກຊາຍ. ໂອ້ ຫຼານກັບລູກຊາຍ. ລູກຊາຍກໍຍັງບໍ່ທັນເອົາເມຍລະ ຍັງເປັນໂສດຢູ່. ເອີ ຢູ່ນຳເຂົານັ້ນເອີ. ຍະແລ້ວເຮັດໄຮ່ເຮັດນາເນາະ. ເອີ ມີແຕ່ຕະສະໄດເດ້ປານນີ້. ເອີ ຕະໄດ. ເອົາ ອາຊີບຄົນແຖວນີ້ກໍຄືເຮັດໄຮ່ແຫຼະແຖວນີ້. ມີນາເນາະ ເບິດບ້ານເນາະ ຢູ່ຕາມປ່າຕາມດົງ. ໄຟຟ້າເຂົາເຈົ້າໃຊ້ກໍຄືໄຟໂຊລາເຊວ. ເອີ ໄຟອັນນີ້ແຫຼະ ໄຕ້ໃນຍາມຄ່ຳຄືນ ໃນຍາມກິນເຂົ້າກິນຕາເວັນ. ໃນຍາມຄ່ຳໆກາງຄືນທີ່ວ່າຫຼິ້ນແອ່ນກັນ ຢູ່ກັບລູກຊາຍ ລູກຊາຍກໍຍັງໂສດຢູ່ ຢູ່ກັບລູກຫຼານສາວແດ່. ອັນຫຼານສາວຜູ້ຕຳເຂົ້ານະ ແມ່ມັນໄປເອົາຜົວບໍ່? ຍັງ. ແມ່ມັນກໍຍັງເປັນແມ່ຮ້າງ. ເອີ ເອີ ຢູ່ນຳກັນ. ໂອ້ ສະແດງວ່າແມ່ກໍບໍ່ທັນໄດ້ໄປເນາະ. ເອີ ຢູ່ນຳລູກສາວ. ເອີ ສາວສອງຄົນນັ້ນນະ. ເອີ ລູກສາວກັບລູກຊາຍ. ເອີ ຊາຍລະສອງ. ໂອ້ ອີພໍ່ເພິ່ນເສຍຊີວິດແລ້ວ. ເອົາ ເສຍມາກາງເດືອນ 12. ເດືອນ 12. ເອີ ຫາກໍເລີ່ມຕົ້ນເນາະ ປີ 2026 ແລ້ວເສຍເນາະ. ເອີ ຈັກຢູ່ຊິເລີຫຼານສາວເພິ່ນ. ມາມື້ກ່ອນໆ ລາວຕຳເຂົ້າເກັ່ງໆ ແລ້ວຈັ່ງໄປນຳຫາລາວ. ເອົາ ຈັ່ງຊີ້ໄດ໋ ທຸກຄົນໄດ້ມາຮອດແລ້ວ ກະຈັ່ງຊີ້ແຫຼະ ສະພາບອາຄານສະຖານທີ່ກະຍັງຄືເກົ່າຄືເດີມ ຍັງມຸງອັນຝາຢູ່ໃດ໋ ໄມ້ຜຸງໄມ້ພາງ ເອົາມາເປັນຝາ ເອົາມາເປັນສັງກະສີ ຕັດເອົາໄມ້ປ່າຈາກປ່າຈາກດົງ ເອົາມາປຸກສ້າງເປັນເຮືອນຫໍ ພໍໄດ້ຢູ່ ພໍໄດ້ຊົນແດດຊົນຝົນ ແຕ່ກໍຫຼາຍຟ້າຫຼາຍປີ ມັນກໍເຢໄປຈັ່ງຊີ້ແຫຼະພີ່ນ້ອງນະ. ແຕ່ເຂົາເຈົ້າຕັ້ງບ້ານຢູ່ນີ້ກໍຫຼາຍຟ້າຫຼາຍປີນະ 20 30 ປີແລ້ວ ກວ່າຫັ້ນອີກພີ່ນ້ອງເອີຍ. ຕົ້ນໄມ້ກິນໝາກກໍຈົນເຍີແລ້ວ ຈົນເປັນໝາກເປັນດົກໜາລະ. ມີໝາກງິ້ວໝາກໂມງ ເພິ່ນປຸຢູ່ນີ້. ກັນເຈົ້າເບິ່ນ ອາບັງ ໂອ້ ຊ່ວຍອາບັງ ສະໜຶ່ມເຈົ້າຍິງ ອາບັງເຈົ້າຍິງໄປນີ້ປິ ອາບັງກຣຳ ອາບັງກຣຳ ເອີ ອາບັງກຣຳ ກຣຳ ໄມ້ພຸງເນາະ. ເອີ ໄປຂຸດເອົາເລີຍ ໄມ້ຫາກະປົງເນາະ. ເອີ ງຽມບໍ່? ຈ່ານີ້ງຽມໆບໍ່? ບໍ່ງຽມ ມັນເຈັກ ເຈັກໆເນາະ. ໂອ້ ໄມ້ພຸງນີ້ລົດຊາດຊິຟາດໆ ເຈັກໆ ເຈັກໆ ຟາດໆ ກໍກິນ ມັນບໍ່ມີອັນກິນເນາະແມ່ເນາະ. ອາບັງເອົາຫໍ່ຢູ່ຮ້ອນປິດເນາະ. ອຶດຢາກເລີການັ້ນ ອັນຕະບົນຮ້ອນ. ອໍ ອັນຕະບົນຮ້ອນ ອຶດຢາກເລີ ແມ່ນຄວາມມີແມ່ເວົ້າ ອຶດຢາກເລີ ມີທັນລະປົງເພິ່ນວ່າ. ເອີ ເອົາ ນີ້ຍາຍ ໂຊນເບິ່ງນີ້ນີ້ ເຂົາເຈົ້າກໍມີໂຮງສີ ຊື້ໂຮງສີຂະໜາດນ້ອຍມາປະໄວ້ ແຕ່ກໍໜ້າຈະຕິດຕັ້ງເຊີຈັກປັ່ນໄຟ ຈັກເຊີນ້ຳມັນນີ້ແຫຼະທຸກຄົນ ນ້ຳມັນແອັດຊັງ. ຜູ້ບາງຄົນກໍຕິດຕັ້ງເຊີລົດໄຖ ແຕ່ອັນນີ້ສອງເຄິ່ງເລີຍນີ້ ເພິ່ນຊື້ມາຍັງໃໝ່ໆ. ອັນນີ້ຄືຫຼຸດຜ່ອນຈາກການອອກແຮງງານຂອງບັນດາແມ່ຍິງເຮົາ ອັນນີ້ເພິ່ນກໍຊື້ມາໄດ໋ນີ້ ແບບດຽວກັບຈັກປັ່ນໄຟ ຈັກນ້ຳມັນແອັດຊັງເຮົາແຕ່ກີ້ແຫຼະ. ເອົາ ອັນນີ້ເຖິງວ່າຢູ່ບ້ານປ່າບ້ານດົງ ເຂົາເຈົ້າກໍໃຊ້ເຄື່ອງເທັກໂນໂລຊີນີ້ ສຳລັບສີເຂົ້າ ຊື້ນ້ຳມັນມາເຊີ ນ້ຳມັນກໍລິດໜຶ່ງ 35 ພັນນະ ຢູ່ແຖວນີ້ນະ 2 ລິດນີ້ກໍຕົກຢູ່ 100 ບາດແຫຼະທຸກຄົນນະ. ເອົາ ຊື້ມາໃໝ່ໆປີນີ້ເລີຍນີ້ ໂຕນັ້ນໜ້າຈະເຄື່ອງເກົ່າ ໜ້າຈະມັນໃຊ້ງານບໍ່ໄດ້ ເພິ່ນປະ ຊື້ໃໝ່ມາອີກ ຂາຍມັນຕົ້ນ ຂາຍເຄື່ອງປ່າຂອງດົງ ກະຊື້ເອົາເຄື່ອງອີເລັກໂຕນິກ ພໍໄດ້ຊ່ອຍໃນການດຳລົງຊີວິດ. ນີ້ ລົດໄຖກະເຮົາມາແລ້ວກະມີແຕ່ອອກໄປໃນເມືອງ ຄ່ອຍໄປຄ່ອຍມາ ຕອກແຕກໆແຖວນີ້ລະ ຫາຢູ່ຫາກິນຕາມປ່າຕາມດົງ ແກ່ລູແກ່ຟືນມາ. ເອີ ຫັ້ນເດ ອີແມ່ເພິ່ນກະມາແຕ່ຫາໜໍ່ໄມ້ ແລ້ວກະຊິເຮັດຢູ່ເຮັດກິນແຫຼະ ຕາມວິຖີຊີວິດຍາມແລງ. ຂໍຈ້າບໍ່ບັງອອບ? ຈັກຄົນກິນ? ຊິນະຈ້າ? ເອົາສີ່ຄົນ. ສີ່ຄົນ. ອໍ ໂປນນະເນາະ ສີ່ຄົນ. ຫຼາຍລູກ ເມື່ອກີ້ເຮົາລູກໝົດແລ້ວຫັ້ນເດ. ອໍ ລູກໄປພຸ້ນ. ເອີ ລູກຊາຍ. ໂອ້ ລູກຊາຍອະ. ເກີດຄອບຄົວແລ້ວກະເຮັດເຮືອນໃໝ່ ເຮັດເຮືອນໃໝ່ອອກໄປເລື້ອຍໆ. ເອີ ລູກຊາຍລູກຍິງ. ຂະຫຍາຍຄອບຄົວແລ້ວກະແຍກອອກເນາະ. ເອີ ອີແມ່ນີ້ຢູ່ກັບລູກອີກຜູ້ໜຶ່ງ. ອໍ ເອົາ ຂະຫຍາຍຄອບຄົວໄປແຕ່ລະເຮືອນ ແຕ່ລະເຮືອນ. ແຖວນີ້ກະແມ່ນໝົດບໍ່? ເອີ ຍາດຕິພີ່ນ້ອງດຽວໝົດແຖວນີ້ເນາະ. ເອີ ລູກໝົດແລ້ວນະ. ໂອ້ ລູກຫຼາຍເນາະ. ຈັກຄົນລູກອີແມ່ນີ້? ລູກຊາຍອະ? ເອີ ສີ່ຄົນ. ສີ່ຄົນ. ລູກຜູ້ຍິງເດ? ສາມ. ຜູ້ທີເຈັດ. ໂອ້ ເຈັດຄົນເນາະ. ເອີ ເອົາ ເລ້ງໃຫຍ່ໝົດເລີຍບໍ່? ໃຫຍ່ໝົດ ເອົາພໍ່ແຕ່ເພິ່ນສອງ. ອໍ ຊູ້ກໍເຄາະນີ້ຢູ່ຜູ້ໜຶ່ງອະ. ເອີ ລູກຊາຍສີ່ຄົນ ລູກສາວສາມເດ້. ລູກສາວນີ້ເມືອເຮືອນຜົວໝົດເນາະ. ເອີ ເອີ ຢູ່ນຳລູກຊາຍ. ເອີ ຜູ້ໃດສ້າງຄອບຄົວກ່ອນແລ້ວກະແຍກເຮືອນແຍກຊານອອກ. ເອີ ນີ້ເດ້ ອັນນີ້ຄືໄຟຟ້າເຂົາ ສາກໂທລະສັບໄດ້ໃດ໋ ນີ້ ພະລັງງານແສງອາທິດ ສາກໂທລະສັບໄດ້ ສາກໝໍ້ໄຟ 12 ໂວນໄດ້ ເບິ່ງໂທລະທັດໄດ້ນີ້. ອັນນີ້ຄືໄຟຟ້າໃນຊົນນະບົດ ເຮົາຕ້ອງໃຊ້ແບບນີ້ແຫຼະ ເພື່ອຢູ່ລອດທຸກຄົນ. ເດ້ ເບິ່ງມະຂາມກຳລັງເລີ່ມເປັນໝາກ ມາຢູ່ນີ້ເຂົາເຈົ້າກໍດຸໝັ່ນໄດ໋ ປູກຕົ້ນໄມ້ກິນໝາກຫຼາຍໆ. ຢູ່ບ້ານປ່າບ້ານດົງ ໂອ້ ໃຊ້ຊີວິດຢູ່ແບບງຽບໆເລີຍ. ຢູ່ນີ້ມີສອງຫຼັງຄາຢູ່ເບິ່ງ. ມື້ນີ້ເຂົາເຈົ້າພັກຜ່ອນນະ ພັກຜ່ອນຈາກການເຮັດໄຮ່ ພັກຜ່ອນຈາກການໄປເຮັດສວນລະ ຢູ່ເຮືອນມື້ນີ້ພາກັນແຊວໆຢູ່. ເຮົາສັງເກດເຫັນໃນເຮືອນນີ້ຫຼາຍຫຼັງຄາກະມຸງດ້ວຍສັງກະສີ ຫຼາຍຫຼັງກະຍັງມຸງດ້ວຍຝາໄມ້ພຸງໄມ້ພາງນີ້ແຫຼະ. ເອົາ ນັ່ງຫຼິ້ນແອ່ນກັນມື້ນີ້. ນີ້ເລົ້າເຂົ້າເຂົາເຈົ້າກໍເຮັດໄວ້ເດ້ ເຮັດເລົ້າເຂົ້າ. ໂອ້ ເຂົາເຈົ້າເບິ່ງໂທລະທັດກໍໄດ້ເນາະ. ເບິ່ງເຕະບານເວີຍ. ໂອ້ ເບິ່ງໂທລະທັດໄດ້ສະບາຍເນາະ. ເສີມໝໍ້ໄຟບໍ່? ຮະ ໝໍ້ໄຟເນາະ. ອໍ ໂອ້ ເສີມໝໍ້ໄຟແລ້ວກໍເສີມໝໍ້ແຫວ່ງເນາະ. ໂອ້ ໜັງຫຍັງ ໜັງໄທບໍ່? ໂອ້ ທີວີໄທເນາະ. ອໍ ຄັກໄດ໋ເຂົາເຈົ້າ. ອັນມື້ເລີມັນບໍ່ແດດນີ້ເບິ່ງບໍ່ໄດ້ເນາະ ໄຟເບິດແລ້ວແລ້ວ. ເອົາ ເຖິງວ່າຢູ່ບ້ານນອກບ້ານນາກໍຕາມທຸກຄົນເອີຍ ຢູ່ບ້ານປ່າບ້ານດົງ ແຕ່ເຂົາເຈົ້າກໍເບິ່ງໂລກອອນລາຍ ເບິ່ງສື່ສານອອນລາຍຕ່າງໆ ຈາກຜ່ານອັນລະບົບທີວີຫັ້ນເດ້ ເຂົາເຈົ້າເບິ່ງກັນຢູ່ເດ້. ຕະເບິ່ນບໍ່ຈັດຈ້ອຍບໍ່ໄດ້ກະແຍະນຳ ແລ້ວແລ້ວເນາະ. ອໍ ຖ້າໂອນບັດປູດແລ້ວບໍ່ຕາບັດ ຍ່າໃຫຍ່ແລ້ວໄປຫຼົກຍ່າອີກເນາະ. ອໍ ເອົາ ເຮືອນຄົນໂສດບໍ່ນີ້ ແມ່ນບໍ່? ແມ່ນ. ອໍ ເຮືອນຄົນໂສດພາກັນມາເບິ່ງຢູ່ນີ້ເນາະ ເຕັມກັນຢູ່ນີ້ເຮືອນຄົນໂສດ. ຖານະໂສດ. ເດ້ ເຄື່ອງຕັກນ້ຳເຂົາເຈົ້າ. ເອົາ ເຂົາເຈົ້າເບິ່ງຈານດາວທຽມພີ້ເດ້ ລະບົບຈານດາວທຽມ. ຫັ້ນເດ້ ຫຍ້າໄປມຸງໄຮ່ມຸງນາ ມຸງຖຽງໄຮ່ຖຽງນາເຂົາເຈົ້າມີເດ້. ເອີ ນີ້ຫຍ້າຄາເຂົາເຈົ້າຫຼາຍໆເດ້. ນີ້ເຄື່ອງຮັບສັນຍານຂອງເຂົາ ຈານດາວທຽມທຸກຄົນ. ໝ່ອມແຍະຈັດຈ້ອຍແລ້ວພັກຜ່ອນເນາະ. ເອີ ກິນບໍ່ແກ້ວນີ້ ຈ້າບໍ່? ແນ່ ຈັກແກ້ວອະ. ຂອບໃຈ ເວົ້າດູ ຂອບໃຈອີລຸງ. ຂອບໃຈ. ເອີ ໃບໝ່ອມເປີຍເດີເນາະ. ໄນ ໄນມຸນ ໄນເອົາ ອິດ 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 ຢ່າເອີຍ ຈະ ໂອ້ຍ ເປັນຕາຊັງເດ້. ເອົາ ອິດແອນ ອິດແອນ. ໃຈ ຈັກແກ້ວເນາະ. ໂອ້ຍ ຜູ້ນອນນີ້ກໍກິນບໍ່? ຮະ ນີ້ ຈູແຕ່ຈັດຈ້ອຍເລີຍນີ້. ຂອບໃຈນະ ຂອບໃຈ. ພັກຜ່ອນເນາະ ນອນອູ່ເນາະ. ອໍ ບໍ່ໄດ້ໄປຊ່ວຍບັງບໍ່? ຕະບືນ. ອໍ ຕະບືນແລ້ວບໍ່ໄດ້ໄປ. ເອົາ ຜູ້ສາວ ຜູ້ສາວບໍ່? ເອີ ກະມົນເນາະ. ເອີ ກະມົນ. ອໍ ກະມົນຫຍັງຊື່ມັນ? ຊື່ຣິນ. ກະມົນຣິນ. ເອີ ກະມົນລິນ. ຣິນ. ອາຣິນ. ເອີ ອາຣິນ. ປະລະດົງອາຣິນນີ້ ເດ້ ຢູ່ເທິງບໍ່? ເອີ ປະເປິງນີ້ເນາະ. ເອີ ອໍ ປິ່ນໄປເຊີຫຼານນ້ອຍໄມ່ໄດ້ ເພິ່ນໄມ່ໄດ້ນຸ່ງຊົງ. ອຸ້ຍ ເອີ ບໍ່ໄດ້ເຂົ້າໂຮງຮຽນແລ້ວຊ່ຳນີ້ເນາະ ບໍ່ໄດ້ເຂົ້າເນາະ. ໄມ່ໄດ້ເຂົ້າໂຮງຮຽນ ບໍ່ມີໂຮງຮຽນເນາະ ຢູ່ປ່າເນາະ. ເອີ ຢູ່ປ່າຢູ່ດົງ. ສາວອາຣິນນີ້ຮຽນບໍ່? ບໍ່ເຄີຍ ບໍ່ໄດ້ໄປເນາະ. ໃຫຍ່ມາແລ້ວແມ່ນເຮັດວຽກຊ່ວຍພໍ່ຊ່ວຍແມ່ເລີຍແມ່ນບໍ່? ໂອ້ ໂອ້ ອິດອາຈູເດ້ເນາະ ກິດນີ້ເນາະ. ເອີ ປິ່ງ. ເອັນອາຈູນີ້ປິ່ງຕະລິງເລີຍນີ້. ເລິກບໍ່ ຜູ້ບ່າວກໍມາລົມແບບໃດຢູ່ພີ້ ເບິ່ນບໍ່? ກວດໄປເລີຍບໍ່ ຕະເບິ່ນ. ອໍ ມັນກໍນານໃນໂພແລ້ວເນາະ. ຢູ່ບ້ານປ່າບ້ານດົງ ສາວຣິນ ຈາໂດຍລະບໍ່ມື້ນີ້? ຈານຳ ລະແວໂຕເອີຍ. ອາບັງ ກິນຕະຫຼອດເລີຍອາບັງເນາະ. ອໍ ເອົາ ສາວຣິນເດີ ຊື່ລາວສາວຣິນເດ້. ນີ້ຄືເລົ້າເຂົ້າໃນກອງຕະລາງ ເລົ້າເຂົາເຈົ້າກະເອົາຟືນມາເດ້ ຟືນຕັດໄມ້ ຟືນມາຈາກໄຮ່ ຫົວໄຮ່ປາຍນາມາກະປະໄວ້ນີ້. ໂອ້ ນົກໜູອຸດົມສົມບູນ ທຸກຄົນ ບິນເຈີດໄປເຈີດມາຢູ່. ພາກັນຢູ່ຕາມປ່າຕາມດົງ. ອັນນີ້ກໍເສັ້ນທາງໄປສູ່ພຸ້ນແຫຼະ ເຮົາປ່າເຮົາດົງ ຫຼືເສັ້ນທາງໄປໄຮ່ໄປສວນເຂົາເຈົ້າ. ເອົາ ຢູ່ພີ້ອີກຫຼັງຄາເຮືອນໜຶ່ງນີ້ເດ້ ເຂົາເຈົ້າພັກຜ່ອນແລ້ວນີ້. ຫຍ້າຄາຫຼາຍໆ ຫາຜັກຫາຫຍ້າຕາມປ່າຕາມດົງມາເປັນອາຫານສ່ວນຫຼາຍ. ນ້ຳຫ້ວຍເຂົາເຈົ້າ ນ້ຳໃສເຂົາເຈົ້ານີ້ໜ້າຈະໃສນ້ຳຫ້ວຍ ເຂົາເຈົ້າໄປຕັກເອົາ. ເດ້ ກຽມໄມ້ໄວ້ເດີເຂົາເຈົ້າກໍໄດ້. ອີກມີເຫິງເຮົາມາ ອີກປີໜ້າປີຮືເຂົາເຈົ້າກໍໄດ້ເຮືອນແປນແລ້ວນະ ແຕ່ຄ່ອຍເຮັດໄປເທື່ອລະເລັກເທື່ອລະນ້ອຍ. ເສັ້ນທາງແດງໆນະ ຈະໄປພຸ້ນໄດ໋ ເສັ້ນທາງໄປເຊີບ້ານຫ້ວຍປານະ ຫຼາຍໆເສັ້ນ ໄປໝູ່ບ້ານໄປຕາມເສັ້ນທາງ. ຖ້າວ່າຕົງພວກເຮົາເມືອງວິລະບູລີ. ເອົາ ຢູ່ກັນແບບນີ້ ແຕ່ວ່າຊື່ບ້ານນີ້ເຂົາຈະເອີ້ນວ່າບ້ານລາດໄດ໋. ມີປ້າຍຊື່ວ່າບ້ານລາດ ບ້ານລາດນີ້ເປັນຊື່ຂອງທາງການເອີ້ນນະ. ຫັ້ນເດ້ ແຂວງຄຳມ່ວນ ເມືອງບົວລະພາ ບ້ານລາດ ໜ່ວຍ 4 ເດີທຸກຄົນ. ເປັນບ້ານທາງການ ເອີ້ນວ່າບ້ານລາດ ແຕ່ເປັນຄຸ້ມຍ່ອຍອອກມາ ເຂົາເອີ້ນວ່າບ້ານນ້ຳສ້າງ. ເຖິງວ່າບໍ່ມີໄຟຟ້າໃຊ້ ເຂົາເຈົ້າກໍຢູ່ກັນແບບເສບສຸກ ມີໄມ້ກຽມຊິເຮັດເຮືອນຫໍແລ້ວ ກຽມຊິປຸກສ້າງເປັນເຮືອນແປນໃນອະນາຄົດ. ມີສວນກ້ວຍ ນີ້ ສວນມະນັດມະເນ ເຂົາເຈົ້າເຕັມຢູ່ເນີ. ອັນນີ້ຄືຄວາມດຸໝັ່ນຂອງເຂົາເຈົ້າ. ເຖິງວ່າເຮືອນຊານເຮົາຍັງມີຖາວອນກໍຕາມ ແຕ່ວ່າອາຊີບເຂົາເຈົ້ານີ້ກໍໝັ້ນຄົງ ມີເນື້ອທີ່ທຳການຜະລິດທີ່ກວ້າງຂວາງນະ. ເວລາຈະເປັນອື່ນໆມາ ເຂົາໄປເຮົາໂຮງໝໍພຸ້ນແຫຼະ ເມືອງວິລະ ມັນຄືວິລະແຖວນີ້. ເຮືອນນີ້ກໍຍັງຕັ້ງຢູ່ແຄມທາງຢູ່ເດ້. ເຮົາມາປີກ່ອນໆ ຍັງບໍ່ໄດ້ເຫັນເຮືອນຫຼັງນັ້ນ ແຕ່ມາປີນີ້ກໍເຫັນເຮືອນຫຼັງນ້ອຍຂະຫຍາຍອອກໄປເລື້ອຍໆ. ອັນນີ້ມັນກໍບົ່ງບອກເຖິງວ່າ ຄົນທີ່ສ້າງຄອບຄົວໃໝ່ ເຂົາເຈົ້າຈະເຮັດເຮືອນຕ່າງຫາກເດ້ ໂດຍສະເພາະຄືລູກຊາຍເຕີບໃຫຍ່ໂຕມາແລ້ວກໍສ້າງຄອບຄົວ ແລ້ວກໍຈະໄດ້ພາລູກພາເມອອກໄປຢູ່ເຮືອນຕ່າງຫາກ. ແຕ່ວ່າກິນຢູ່ນຳກັນກໍກັບພໍ່ກັບແມ່ຄືເກົ່າ ກັບອ້າຍກັບນ້ອງຄືເກົ່າໄດ໋. ກໍເລີຍເຮັດໃຫ້ອາຄານເຮືອນນີ້ເກີດຂຶ້ນໄປເລື້ອຍໆ. ອັນນີ້ຊິ ໂອ້ ອັນນີ້ຫອຍ. ໂອ້ໂຕ ເອົາມາເບິ່ງອາຫານການກິນເຂົາເຈົ້າ. ເຖິງວ່າຊິຢູ່ບ້ານປ່າບ້ານດົງກໍຕາມນີ້ ເຫັນບໍ່ ກະປູແດງມັນຮອດລະດູນີ້ມັນໄຕ່ອອກ ມັນຂະຫຍາຍພັນໃໝ່. ໂອ້ ແຕ່ສະໄດເລີຍນີ້ ນີ້ໄປຫາຫອຍນີ້. ອໍ ໄປຫາຫອຍ ໄດ້ກະປູມາ. ໂອ້ ແກງໃສ່ໜໍ່ໄມ້ແຕ່ລະຄັກ ຄໍກໍວ່າບັງເອີຍ. ຫອຍນີ້ຂາຍເປັນກິໂລບໍ່ ຫຼືເອົາມາກິນ? ຂາຍ. ອໍ ຂາຍ. ໄດ້ໂລເທົ່າໃດນີ້? ໂລ 60. ໂລໜຶ່ງ 60 ພັນ. ກິໂລລະ ຖ້າວ່າເຮົາໄລ່ເປັນເງິນບາດໄທນີ້ກະປະມານ 100 ບາດເດ້ ເລດເຮົາແຖວນີ້. ອໍ ແຕ່ລະມື້ ແຕ່ລະມື້ໄປຫາຫອຍແລ້ວມາຂາຍເນາະ. ຝົນຕົກເພາະວ່ານີ້ລະ ມື້ນີ້ຫາຫອຍ. ອໍ ຄັນມັນແດດກໍມີເອາະປືນເນາະ. ອັນນີ້ຄືການຫາເຄື່ອງປ່າຂອງດົງມາຂາຍເປັນສິນຄ້າຕາມລະດູການ. ຮອດລະດູຝົນມານະ ເຂົາເຈົ້າຈະໄປຫາຫອຍເກັດນີ້. ຫອຍເກັດນີ້ກໍຈະມີຕາມປ່າຕາມດົງຕ່າງໆ ໂດຍສະເພາະຄືເຂດເມືອງບົວລະພາ ຫຼືເຂດເມືອງໄຊບົວທອງ. ຄຳວ່າອາດສະພອນນີ້ກໍຢູ່ເຂດພູຊ້າງແຮ່ພຸ້ນລະ ຫຼາຍທີ່ສຸດເລີຍນີ້. ກິໂລໜຶ່ງ 60 ພັນກີບ. ໄດ້ອາຫານກະປູນີ້ກິນເນາະ ຕະຈ້າບາດນີ້. ເຮັດກິນສູ່ລູກສູ່ຜົວກິນບາດນີ້. ຫັ້ນເດ້ ມັນກັບ ມັນກັບອາຕີໄດ້. ເຈັບໄດ້ກະປູແດງ. ໂອ້ ສະອືຍອາຣຽງ. ເຂົາເຈົ້າເອີ້ນອາຣຽງ ເຂົາເຈົ້າເອີ້ນອາຣຽງ ກະປູ. ເຫັນ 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 ເໝາະເລີຍເດ້. ເຂົາເວົ້າບໍ່? ໜາວກະດັງ. ໂອ້ ໂຕ ຮູ້ຈັກຄວາມລະເຖິງ. ອໍ ຜູ້ໄທຄືດຽວ ລູກຜູ້ໄທ. ເອົາ ຜູ້ໄທຊື່ເລີຍເຈົ້າ? ຢູ່ບ້ານນາກະຈັນ. ບ້ານນາກະຈັນ ເປັນແມ່ຮ້າງ. ມາແຕ່ເຮືອນໂຜ. ປະກັນກັບ ຄອບຄົວລະມາພີ້. ເນາະ ມາຢູ່ດົນແລ້ວບໍ່? ດົນແລ້ວ ມື້ເດືອນ 4 ເດືອນລະ ເດືອນນີ້ນະ ປີນີ້ແລ້ວນະ. ໂອ້ ເດືອນ 4 ນີ້ ຫວ່າງເດືອນ 4 ເດືອນ 5 ນີ້. ຢ່າຮ້າງກັບຄອບຄົວ ແລ້ວກໍພາລູກ ຈັກຄົນມານຳເຈົ້າ? ສອງ. ຜູ້ຊາຍສອງຄົນແມ່ນໝົດເລີຍ. ບ້ານນາກະຈັນ ເມືອງວິລະບໍ່? ເມືອງວິລະ. ໂອ້ ເອົາ ບັນຫາຄອບຄົວເພີມັນເນາະ ຢ່າຮ້າງກັນ ປະກັນ ໄມ່ໄດ້ຢູ່ ດຽວກັບມາຢູ່ນຳພໍ່ນຳແມ່ ຈຸເມືອເຮືອນຫຼັງ ຈຸເຫາະ ເອົາລູກມາ ຢູ່ນຳກັນໄດ້ລູກຈັກຄົນ? ສາມ ສີ່ ຕາຍຜູ້ໜຶ່ງ ຍັງຢູ່ນຳຜົວ ຢູ່ນຳພໍ່ນຳຜູ້ໜຶ່ງ ມານຳແມ່ສອງ. ໂອ້ ຈັ່ງຊີ້ແຫຼະ ຫຼັງຈາກກັບມາຢູ່ນຳພໍ່ນຳແມ່ ກັບມາຢູ່ບ້ານເກີດເມືອງນອນ ກະທ່າແຮງ ຫຼືການຫາເງິນຫາຄຳກະມີຄວາມຫຍຸ້ງຍາກ ສະນັ້ນກໍເລີຍຫັນໜ້າເຂົ້າສູ່ປ່າສູ່ດົງ ເສາະຫາເອົາອາຫານຈາກທຳມະຊາດມາຂາຍນະ. ຫອຍເກັດນີ້ເຂົາເຈົ້າກໍນຳເຂົ້າສູ່ພຸ້ນແຫຼະ ຕົວເມືອງ ເຂົ້າສູ່ຮ້ານອາຫານຕ່າງໆ ເຮັດເປັນເມນູອາຫານຕາມສັ່ງ ອາຫານເຄື່ອງປ່າຂອງດົງ ຕາມຫ້າງຮ້ານອາຫານແຖວໃນເມືອງພຸ້ນແຫຼະ ເອີ້ນວ່າຫອຍເກັດນະ. ກະປູເພິ່ນກໍເອົາມາຮອດລະດູການນີ້ ລະດູການທີ່ມັນອອກໄປເກີດແມ່ແຜ່ລູກແລ້ວ ກະປູແດງນີ້ ມັນຈະໄປຕາມ ມັນຂຶ້ນມາໄຕ່ລະເກັບເອົາ ໄປປ່າໄປດົງເຫັນເກັບເອົາມາກິນ. ແວະອຸ້ຍໂຄຍໂດຍເອີຍ ຊ່ຳໃນເນາະ. ໂຄຍໂດຍໜຶ້ງເຂົ້າລະ ເບິ່ງວ່າລາວປັດຟືນ ປຶ້ງປຶ້ງ ໃຊ້ພ້າຕັດ. ເອົາມາໄປໄຮ່ລະເອົາມານຳເລີຍ. ໄດ້ ໜ້າທີ່ຂອງຜູ້ເປັນເມຍ ໜ້າທີ່ຂອງພັນລະຍາຈັ່ງຊີ້ແຫຼະ ສ້າງຄອບສ້າງຄົວແລ້ວກະຫາຢູ່ຫາກິນ. ລູກສາວບໍ່ຫັ້ນ? ກະໂດແມ່ເບີນ ອາແຣງ ໄດ້ກະປູ. ກະໂດແມ່ເບີນ ປູແດງ ກະປູແດງ ກະແປ້ງດູ. ແມ່ເບີນແຕ່ລະອາແຣງ ຂອບໃຈແມ່ ຂອບໃຈລຸງ ຂອບໃຈຫຼາຍ ໆ ຂອບໃຈຫຼາຍໆ. ເບິ່ງວ່າເຮືອນຫຼັງນີ້ກໍຕັ້ງຢູ່ແຄມປ່າ ລວມໆແລ້ວກໍປະມານ 10 ປາຍຫຼັງຄາ 17 18 ຫຼັງຄາລະບ້ານ. ຫັ້ນເດ້ ຕັ້ງບ້ານເຮືອນກະແຈກກະຈາຍຢູ່ຕາມປ່າຕາມດົງ ຕາມຄຸ້ມໂບມຕ່າງໆ. ຄັກເນາະ ເຂົາເຈົ້າຢູ່ເນາະ. ມີໂລກອິນເຕີເນັດ ມີສັນຍານໂທລະສັບ ມີໄຟຟ້າໃຊ້ ແຕ່ກໍຢູ່ແບບສະບາຍໆ. ເຫັນແຕ່ຂີ້ຝອຍເຂົາເຈົ້າຈັກເຕາະ ພຸ້ນ ເນື້ອທີ່ທຳການຜະລິດຂອງເຂົາ ຕາມຫົວພູຕີນພູຕ່າງໆ. ເສັ້ນທາງເຮົາໄປເມືອງວິລະ ເສັ້ນທາງເຂົ້າສູ່ບ່ອນເຂົາເຈົ້າໄປ ເວລາເຈັບເປັນເອັນອຸ່ນ ໄປຊື້ເຄື່ອງຊື້ຂອງໄປພີ້ລະພີ່ນ້ອງ. ຫັ້ນເດ້ ເຫັນບໍ່ ຜູ້ເລີມີຖານະຄອບຄົວທີ່ເຂັ້ມແຂງແດ່ ມີກຳລັງຊັບແດ່ ມີສັດລ້ຽງຫຼາຍ ມີເນື້ອທີ່ທຳການຜະລິດຫຼາຍ ຫຼືມີແຮງງານນະ ໃນການປູກມັນຕົ້ນ ຂາຍມັນຕົ້ນ ເຂົາເຈົ້າກໍໄດ້ ຄອບຄົວນັ້ນກໍຈະໄດ້ເງິນຊິຫຼາຍໆແດ່ ກະເຮັດໃຫ້ໄດ້ອັບເດດອາຄານສະຖານທີ່ ໄດ້ເຮັດເຮືອນງາມ ໄດ້ເຮັດເຮືອນທີ່ຖາວອນຢູ່ ພາລູກພາເມຍຢູ່ທຸກຄົນເອີຍ. ນີ້ ນີ້ ທາງເອົາເນື້ອທີ່ປ່າຂະຫຍາຍໄປເລື້ອຍ ເພາະວ່າເນື້ອທີ່ທີ່ມັນກວ້າງ ມັນກວ້າງສ່ຳທີ່ຢູ່ທຸກຄົນເອີຍ. ຄັນຜູ້ເລີມີຕິ ບ້ານປ່າບ້ານດົງ ກໍມາຈັບຈອງມາຂໍແບ່ງຢູ່ນຳເພິ່ນ ເພິ່ນປັນໃຫ້ຢູ່ໂລດນະ. ສ້າງເປັນເຮືອນຫໍ ພາກັນຢູ່ຫາເຊາະຢູ່ຫາກິນ ຫາເຄື່ອງປ່າຂອງດົງມາເປັນອາຫານຄືເຂົາລະ. ເຂົ້າກະເຮັດໄຮ່ ໄດ ແຖວນີ້ມີເນື້ອທີ່ເຮັດນາ ເຊາະເອົາໜໍ່ໄມ້ມາກິນ ເຮັດໜໍ່ໄມ້ແຫ້ງກິນ. ຮອດຍາມໜໍ່ໄມ້ມາແລ້ວກະເຮັດແຫ້ງໄວ້ກິນໃນຍາມໜ້າແລ້ງ ກະໂອເຄເດ້. ຢູ່ແບບສະບາຍໆ. ເຂົາເຈົ້ານີ້ ເຂົາເຈົ້າຈະຍ້າຍເຮືອນໄປເລື້ອຍໆດະ. ຖ້າວ່າປຸກເຮືອນແລ້ວ ມີການເຈັບເປັນອຸ່ນ ເຂົາເຈົ້າຈະຍ້າຍທັນທີ. ນີ້ຄືເຮືອນຫຼັງນີ້ກໍເປັນເຮືອນຮ້າງແລ້ວ ເປັນເຮືອນຕິດດິນ. ຄັກ ບ້ານນີ້ສະອາດຄັກແນ່. ຜູ້ບ່າວຜູ້ແພ້ວກໍຢູ່ຕາມນີ້ແຫຼະ ກາງຄ່ຳຄືນເຂົາເຈົ້າຈະໄປຫາລົມແຊ່ລົມສາວຢູ່ບ້ານເນາະ ບ້ານນາເຮົາ ບ້ານຕ່າງໆ. ຜູ້ບ່າວບ້ານອື່ນມາລົມສາວບ້ານນີ້ ຜູ້ບ່າວບ້ານນີ້ໄປລົມສາວບ້ານອື່ນ ປະມານນີ້ໄດ໋ພີ່ນ້ອງເອີຍ. ເຮັດເຮືອນຕິດແປະກັບຂຸມໂບມເລີຍ. ອັນນີ້ຈະເປັນເລົ້າເຂົ້າ ຕິດແປະກັບຄອກໄກ່ເລີຍ. ໄກ່ເຂົາເຈົ້າກະ ມີຕາຍພາກ ມີຕາຍຫາແຖວນີ້ ຕະຫຼອດປອດໄພ. ອັນນີ້ແຕ່ກຳລັງຊິກຽມເຮັດເຮືອນຫຼັງໃໝ່ ເຮັດໄດ້ໂຊນໜຶ່ງແລ້ວ ຫາກໍໄດ້ 30 ປາຍເປີເຊັນ. ນີ້ ເສົານີ້ຊິເປັນເຮັດເສົາໂສ້ເຮັດເກີຍນີ້. ໂອ້ ຄັກເນາະ ເສົາເຮືອນເນາະ. ເບິດລຳເລີຍບໍ່? ເອົາເຮັດເບິດລຳເລີຍ. ຕະແຍະມຸແຕະນີ້ເລີຍເນາະ ບໍ່ໄດ້ເລື່ອຍເລີຍ. ໄມ້ຫຍັງຢູ່ເຈົ້າເອີ້ນນີ້? ໄມ້ດູ່ເນາະ. ໂອ້ ມີໄມ້ເນື້ອແຂງແຖວນີ້. ອັນນີ້ມັນຕາຍລອນໄດ໋ນີ້ເນາະ ຕາຍຕາມນ້ຳຕາມຫ້ວຍ. ເຂົາເຈົ້າປາດຊອຍພໍດີ ມັນງາມ ພໍໄດ້ບັກເສີງ່າຍ. ໂອ້ ເອົາມາແຕ່ປ່າ ເອົາລົດໄຖແກ່ເອົາ. ຊົງໂມເດີນໄດ໋ນີ້ເນາະ ໂມເດີນແລ້ວນີ້ ເຮັດເຮືອນຍຸກໃໝ່. ໂອ້ ເພິ່ນຊິໄດ້ໄມ້ເຮັດເຮືອນເນາະ ເຮີ້ຍເນາະ. ຈັກປີທ້ອນໂຮມໄມ້ນີ້? 5-6 ປີ ເພື່ອຊິໄດ້ເຮືອນເນາະ. ໂຮມປີລະໜ້ອຍ ປີລະໜ້ອຍ ອີງຕາມເງິນມີເນາະ. ແຕ່ເກົ່າເດ້ ຢູ່ໃສແຕ່ເກົ່າ? ຢູ່ເຮືອນພີ້. ອໍ ຢູ່ນຳພໍ່ນຳແມ່. ອັນນີ້ຊິຂະຫຍາຍຄອບຄົວໃໝ່ ພາລູກພາເມຍມາຢູ່ພີ້ຕ່າງຫາກເນາະ. ເອົາ ໄຄຢູ່ ແຕ່ເຮົາໄດ້ລົດໄຖ. ເອົາ ເຮົາມາເທື່ອໜ້າເຮືອນລາວກໍແລ້ວລະ ລາວກຽມຜູ້ແປ້ນຝາແປ້ນປູລາວລຽບຮ້ອຍ ປູແປ້ນລຽບຮ້ອຍ ຍັງແຕ່ແອ້ມ ກັບເຮັດເກີຍບ່ອນນັ່ງຫຼິ້ນ ຢູ່ກັນແບບນີ້ໄດ໋. ນີ້ ໂຮງສີເຂົ້າເກືອບທຸກຫຼັງຄາເຮືອນ ພວກເຮືອນເລີ່ມມີ ແລ້ວກໍຕຳ ຕຳຕຶ້ມໆນະ ຕຳດ້ວຍມືເດ້. ອໍ ກິດຈະກຳຍາມແລງພີ່ນ້ອງ ຕາມເຄີຍ. ນີ້ໄດ໋ ຍາມແລງມາແຕ່ຫາຢູ່ຫາກິນແລ້ວຕຳເຂົ້າ ຈັ່ງຊີ້ແຫຼະບ້ານເຮົາ ຢູ່ບ້ານປ່າບ້ານດົງ ໃຊ້ຊີວິດແບບບ້ານໆ. ອາຊີບຫຼັກຂອງເຂົາເຈົ້າຄືເຮັດໄຮ່ປູກເຂົ້ານີ້ແຫຼະ. ຮອດຍາມເດືອນ 11 12 ມາກໍຮູດເອົາ ຈະບໍ່ໄດ້ກ່ຽວຄືບ້ານຄືເມືອງເພິ່ນ ຕາມວິຖີຂອງຊຸມເຮົານີ້ແຫຼະ ຕາມຮີດຕາມຄອງ. ເອົາ ຜູ້ເລີຈະຟັງສຽງຕຳເຂົ້າມາທາງນີ້ພີ່ນ້ອງ. ໃຊ້ຜູ້ສາວນີ້ ປະແຫຼະກະມູນນີ້ ເລີແກ ບໍ່ລຶ້ງບໍ່ເຄີຍກັນບໍ່ນໍ? ຕາແຊມຕາອາຍຫາ ຕາມຽງມົວ. ອັນນີ້ຄືບ້ານນ້ຳຊ້າງ ເມືອງບົວລະພາ ແຂວງຄຳມ່ວນ. ກໍເປັນບັນຍາກາດຍາມແລງໆ ທີ່ຊຸມເຮົາໄດ້ພາພໍ່ແມ່ພີ່ນ້ອງໄດ້ມາຕາມຕິດວິຖີຊີວິດ ໂດຍສະເພາະຄືພີ່ນ້ອງຄົນເຜົ່າບຣູນະ ທີ່ຕັ້ງບ້ານເຮືອນຢູ່ພີ້ໄດ໋ ບ້ານປ່າບ້ານດົງທຸກຄົນ. ມີໄຟຟ້າໃຊ້ມາໄດ້ຫຼາຍຟ້າຫຼາຍປີແລ້ວ. ບ້ານນີ້ກໍປະມານຢູ່ 17 18 ຫຼັງຄາເຮືອນນະ ກໍເປັນບ້ານທີ່ຕັ້ງຢູ່ເຂດຫ່າງໄກສອກຫຼີກຂອງເມືອງບົວລະພານະ. ຫ່າງໄກຈາກຕົວເມືອງມານີ້ກໍ ໂອ້ໂຫ ປະມານເກືອບ 40 ຫຼັກ ເພື່ອຊິຮອດພີ້ໄດ໋ 40 ປາຍກວ່າຫຼັກ ຈະຮອດໝູ່ບ້ານນ້ຳຊ້າງ ຫຼືເຂົາເອີ້ນວ່າບ້ານໃຫຍ່ນີ້ກໍຄືບ້ານທີ່ກະຈຳນະ ເຂົາເອີ້ນວ່າບ້ານລາດທຸກຄົນນະ. ບ້ານນີ້ມີບ້ານລາດນ້ອຍ ບ້ານລາດໃຫຍ່ ປະມານນີ້. ມີຕັ້ງຢູ່ກາງປ່າກາງດົງຈັ່ງຊີ້ແຫຼະ. ຊາວບ້ານນີ້ຍຶດຖືອາຊີບເຮັດໄຮ່ປູກເຂົ້າ ແລ້ວກໍເຮັດສວນມັນຕົ້ນນະ. ເນື້ອທີ່ທຳການຜະລິດກວ້າງຂວາງນະ. ສະນັ້ນເຂົາເຈົ້າກໍເລີຍຕັດສິນໃຈພາກັນຢູ່ນີ້ ພາພີ່ພາຍາດຕິພີ່ນ້ອງຢູ່ດຽວນີ້ລະ ພາລູກພາຫຼານຢູ່ຕາມປ່າຕາມດົງ ຕັ້ງບ້ານເຮືອນ ແລ້ວກໍຫາໄມ້ຈາກປ່າຈາກດົງມາສ້າງ ປຸກສ້າງເປັນເຮືອນຫໍ ພໍໄດ້ຢູ່ ພໍໄດ້ຊົນແດດຊົນຝົນ. ເວລາເຈັບເປັນອຸ່ນມາ ສ່ວນຫຼາຍເຂົາເຈົ້າມັນຄືວິລະ ເຂົາເຈົ້າຈະໄປໂຮງໝໍເມືອງວິລະ ຫຼືໄປໂຮງໝໍນ້ອຍແຖວນີ້ແຫຼະ ແຖວໜອງນິວທຸກຄົນ. ມັນຄື ມັນກະບໍ່ໄດ້ໄກເພິ່ນເລີຍນະ ກະເປັນເຂດບໍລິການໂຮງໝໍ ໄປຮອດໄປເຖິງຢູ່ທຸກຄົນ. ບາງເທື່ອກະແພດໝໍເຂົາເຈົ້າກໍລົງມາສັກຢາກັນພະຍາດຮອດພີ້ນະ. ອັນນັ້ນຄືການບໍລິການທຸກຄົນນະ. ເລົ່າສູ່ກັນຟັງ ແຕ່ວ່າໜ້າເສຍດາຍທີ່ບ້ານນີ້ຕັ້ງຢູ່ຫ່າງໄກຈາກໂຮງຮຽນທຸກຄົນ. ເດັກນ້ອຍນີ້ກະຜູ້ບາງຄົນກະເກນຜູ້ນ້ອຍດີຫຼໍ ຍັງບໍ່ທັນໄດ້ຮຽນໄດ໋ ເພາະວ່າໃນການໄປໂຮງຮຽນມັນຕ້ອງໄດ້ຍ່າງໄປໄກເຕີບ. ມີຮູ້ວ່າເຂົາເຈົ້າໄປໂຮງຮຽນຢູ່ເສີຍໆທຸກຄົນນະ. ໃນເລີກກໍຕາມ ເຂົາເຈົ້າກະໃຊ້ຊີວິດຢູ່ນີ້ ຜູ້ເລີເຍີະໆມາແລ້ວກໍໄປເຮັດວຽກຊ່ອຍພໍ່ຊ່ອຍແມ່ທຸກຄົນນະ. ອັນນີ້ຄືວົງຈອນຊີວິດເຂົາໃນແຕ່ລະລະດູການທຸກຄົນນະ. ຮອດຍາມ 11 12 ມາ ເຂົາເຈົ້າກະຮູດເຂົ້າແຖວນີ້ ມີໄດ້ຕຳ ມີໄດ້ກ່ຽວ ຄືທຸກຄົນເຫັນຍາເອີຍເພິ່ນຕຳເຂົ້າແລ້ວເປັນກ້າງເປັນກ້າງນີ້ນະ. ເອົາ ເອົາສ່ຳນີ້ກ່ອນທຸກຄົນ ສຳລັບຕອນແລງມື້ນີ້ ບ່າວສີຫອມກັບບ່າວໂນດພາເລາະ ແລ້ວກໍບ່າວຕຸກວິຖີລາວ ກໍຊິເດີນທາງໄປໝູ່ບ້ານຕໍ່ໄປນະ ໜ້າຈະເປັນບ້ານຫ້ວຍປາບໍ່ ບ້ານ ໄປເລື້ອຍໆທຸກຄົນ. ເອົາ ພົບກັນໃໝ່ໃນວິດີໂອຕໍ່ໄປ. ໂຊກດີລ່ຳລວຍ ໄປກ່ອນ ບາຍບາຍ.